ໂອ້ ມີໝາກ ມີໝາກແປບນຳ. ສະບາຍດີເດີອ້າຍເດີ. ໂດຍ ມີໝາກປີນຳ. ເອົາ ນ້ອງນ້ຳ ປີ້ງ. ໂດຍ ປ່ຽນກິນປີ້ງແດ່ ກິນແຕ່ຂົ້ວໄຂ່. ກິນປີ້ງນຳເນາະ. ໂດຍ ມັນລົດເນາະ ເພາະວ່າແລ້ວເນາະ ເປີດພາບມາ ມັນນີ້ກໍໃສ່ຢູ່ຕຶມຕຳຕຶມຕຳຢູ່ເນາະ. ສະບາຍດີ. ໂດຍ ສະບາຍດີ. ສະບາຍດີເດີພີ່ນ້ອງເນາະ. ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ເດີ ຕຶມຕຳຕຶມຕຳຕຶມຕຳ ເນາະ ຕຳເຂົ້າ. ໂຕເປັນຈັ່ງນີ້ ງວຍງວຍ ພີ່ນ້ອງ ທາງກວນ ກໍຮຽກວ່ານົກຍາງກິນເຂົ້າເນາະ. ສະບາຍດີເດີ. ສະບາຍດີ. ຫຼາຍໆ ອາຈານ ໂດຍ ນ້ອງນ້ຳ ແມ່ນ້ອງນ້ຳ ພີ່ນ້ອງເອີຍເນາະ. ສະບາຍດີ. ໂດຍ ໂດຍ ເຮົາກໍຊິເຄີຍເຫັນທາງນ້ອງນ້ຳຕຳເຂົ້າເນາະ ພີ່ນ້ອງເອີຍ. ບາດ ໝົດເຂົ້າແລ້ວ. ເບິດເຂົ້າແລ້ວ. ແມ່ນ. ໂອ້ ໂຕ ຄືບໍ່ເອົາໄປສີໂລດນະ ເອົາໄປໂຮງສີໂລດ. ຕຳເອົາ. ຕຳເອົາ. ຕຳເອົາຢູ່ເຮືອນ. ຕຳເອົາ. ໄປເຮັດຫຍັງຢູ່ເຮືອນ ຕຳເຂົ້າ. ໄປເຮັດວຽກທັນເດ້. ບໍ່. ອໍ ມື້ບໍ່ໄດ້ໄປເຮັດວຽກແລ້ວຕຳໄດ້ເນາະ. ໂດຍ. ມື້ໃດໄປເຮັດວຽກແລ້ວສີ ສີເອົາ. ໂອ້ ໂອ້ ພໍ່ໄປໃສພໍ່? ພໍ່ໄປ ຕຳຈັກເທື່ອຈັ່ງຊິພໍກິນ? ໝາກກະແຕັບ. ພໍ່ໄປເອົາໝາກກະແຕັບ. ແມ່ນ. ໝາກຖົ່ວແຮ່ ບໍ່? ໝາກຖົ່ວແຮ່. ແມ່ນ. ໂອ້ ຕົວນັ້ນແຫຼະຄັກ. ເພິ່ນຈື່ໄດ້ໝາກກະແຕັບເພິ່ນ ເພິ່ນນະ. ຈື່ແລ້ວ. ບ້ານເຈົ້າເອີ້ນໝາກຫຍັງ? ແຣ. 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 ຫັນລີ້ນປານນັ້ນ. ແຣ. ບ້ານເຮົາໝາກຖົ່ວແຮ່ເນາະ. ນະ ແຣ ເອົາໃຫ້ກວ່າສຽງຝຣັ່ງ. ໂອ້ ເຂົ້າພັດຮ້ອງຄືກັນເນາະ ເຂົ້າເນາະ. ຈັ່ງຄື ບໍ່ໄດ້ຄືໃດ. ບໍ່ໄດ້ຄືບໍ່? ເອົາມາຫຍັງຊະ? ຮ້ອງແນວໃດ ອັນ ໂດຍ ເຂົ້ານີ້ນະ? ໂດຍ. ໂດຍ. ຮະ? ໂດຍ. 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 ໂດຍ ຫຼື ໂດຍ? ໂດຍ ໂດຍ. ໂດຍ ໂດຍ ໂດຍລະລະຕິ. ໂດຍ ພີ່ນ້ອງ. ຄັນເປັນເຂົ້າເປືອກທີ່ຢູ່ໃນເລົ້າ ເພິ່ນເອີ້ນອີ່ຫຍັງແນວໃດ? ສະ ລໍ ສະລໍ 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 ດອຍສະລໍ ດອຍສະລໍ ນະ ດອຍ ໂດຍສະລໍ ອາເຊາະ ອາເຊາະ ເອົ້າ ຊິແຕກຕ່າງກັນເນາະ ສະລໍກັບອາເຊາະ ວ່າແລ້ວພີ່ນ້ອງເນາະ ແຕ່ລະພື້ນທີ່ເວົ້າບໍ່ຄືກັນເນາະ ເຮົາມາເຮົາກໍໄດ້ຮຽນຮູ້ໄປອີກ ແມ່ນໆ ໜ້ອຍເນາະ ບໍ່ໄດ້ ຂ້ອຍຊິອອກກຳລັງກາຍລອງເບິ່ງ ມາ ມາ ໂອ້ ເຂົ້າກໍເຈົ້າຕຳມັນ ແມ່ນ ຊິອອກກຳລັງກາຍລອງເບິ່ງ ຊິແລ້ວແລ້ວເດ້ ເນາະ ນ້ອຍເອີຍ ເຈົ້າຢ່າເຮັດເພື່ອນຂອງລາວ ເຈົ້າຢ່າເຮັດເຮຍເດີ ເຂົາຈັບມືດຽວ ເຈົ້າຈັບສອງ ໂອ້ ຕຳຕົງໆໄດ໋ ໂອ້ຍ ຂ້ອຍຊິມາເທເຂົ້ານ້ອງນ້ຳເຮຍໄດ້ບໍ່ນີ້ພີ່ນ້ອງເອີຍ ບໍ່ໄດ້ມາ ແລ້ວຕິນີ້ເນາະ ມັນຂາວເລີຍ ອັນນີ້ມິດສຸດທ້າຍແລ້ວນີ້ ສຸດທ້າຍເນາະ ເອົາ ພັດລົງນ້ຳບັດນີ້ນະ ແມ່ນໆ ຂ້ອຍເປັນໄຂ້ເດ້ ຂ້ອຍຊິອອກກຳລັງກາຍໃຫ້ເຫື່ອອອກເດ້ ບໍ່ໄດ້ເລີຍ ເອົາ ຂໍໂຕກ່ອນບັດນີ້ພີ່ນ້ອງເອີຍເນາະ ດຽວຂຶ້ນໄປຖາມຊ່າງກ່ອນເນາະ ວ່າສັງກະສີເພິ່ນຊິມາຕອນໃດ ບ່າວຈັນເພິ່ນເຂົ້າມາ ໂອ້ ແຈ້ງແລ້ວບໍ່ເນາະພີ່ນ້ອງ ທາງງົບທາງບ່າວຈັນບໍ່ ສັງກະສີ ແມ່ນ ສີຫຍັງກໍເຈົ້າເລືອກນະ ສີນ້ຳເງິນ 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 ສີຟ້າ ສີທະເລບໍ່ ສີນ້ຳເງິນເນາະ ເປັນແນວໃດສີນ້ຳເງິນ ນີ້ ສີນີ້ ນີ້ ນີ້ ອໍ ສີ ອໍ ສີໂທລະສັບເຈົ້ານີ້ ສີກອບໂທລະສັບເຈົ້ານີ້ ສີເຂັ້ມ ມັນສີເຂັ້ມ ມັນສີເຂັ້ມກວ່າໂທລະສັບ ສີນີ້ພີ່ນ້ອງ ອັນນີ້ສີຫຼັງເລົ້າລາວນະ ໄປເດີ ອໍ ໄປເດີ ເດີ ໂດຍ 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 ເມື່ອຍນະ ເນາະ ແລ້ວເພິ່ນຊິພັດແລ້ວ ໂອ້ ຮອບສຸດທ້າຍບໍ່ນີ້ນະ ແລ້ວເລີຍບໍ່ບັດ ກຳລັງຊິຕຳໃຫ້ແມ່ເມື່ອຍຢຸດກ່ອນຄັບ ມິດໃຫຍ່ໆໄດ໋ນີ້ເນາະ ເຂົ້າມິດໃຫຍ່ໆ ບັດເວລາເຮົາເອົາໄປ ມາໄປໜຶ້ງ ມາໜຶ້ງ ເຮົາຕ້ອງລ້າງກ່ອນບໍ່ນ້ອງນັດ? ໂດຍ ລ້າງກ່ອນ ສີແດງໆໜ້ອຍໜຶ່ງເນາະ ມັນຈະແດງໆ ຈະຄືເຂົ້າຫ້າງນີ້ແຫຼະ ຄືກັນກັບເຂົ້າຫ້າງ ຄັນວ່ານິ້ມ ຄັນເຂົ້າມັນອ່ອນນີ້ກິນຄືຊິແຊບເນາະ ເຂົ້ານີ້ເນາະ ແມ່ນໆ ແຕ່ວ່າເຫັນເພິ່ນໜຶ້ງແຕ່ລະໝ່ອງມັນຢາກແຂງພີ່ນ້ອງ. ມາໄວ້ແຕ່ຫົວແດງໆນະ ເຮົາໄປໜຶ້ງຢູ່ມັນນິ້ມຄັກບໍ່ຈັກເນາະ ແມ່ນໆ ແລ້ວເຈົ້າຊິຕຳອີກຈັກກະຕາຈັ່ງຊິພໍກິນນີ້? ພັກກ່ອນ. ຮະ? ພັກກ່ອນ ຕອນແລງ. ອັນນີ້ມາເທື່ອໜຶ່ງຊິພໍກັນກິນບໍ່ຊະ ຄອບຄົວເຈົ້ານີ້? ຍັງຕື່ມ ຍັງໜ້ອຍໜຶ່ງ. ຍັງຊິຕື່ມອີກບໍ່ນີ້? ໂດຍ. ອໍ ຜູ້ເນາະ ບໍ່ແມ່ນນ້ອຍໆເດ້ ນ້ອຍ. ເອົ້າ ເຈົ້າຄືບໍ່ເກະ ຄືບໍ່ຮ່ອນເອົາຮຳ? ຂ້ອຍເຫັນເພິ່ນຮ່ອນເອົາຮຳນຳໃດ. ບໍ່ມີໝູ່. ບໍ່ມີໝູ່. ເຈົ້າຮ່ອນໄປຂາຍບໍ່ໄດ້ບໍ່? ຊິໄປຂາຍ ບໍ່ມີລົດ. ເຈົ້າຊື້ໄກ່ມາລ້ຽງເດີ ໃຫ້ໄກ່ມັນກິນຮຳນີ້. ບໍ່ມີໄກ່ ໄກ່ກໍບໍ່ມີ. ໂອ້ຍ ເພື່ອຊິໄດ້ກິນເນາະ. ເຫື່ອແຕກເຫື່ອແຕນ ເຫື່ອໃດໄຄຍ້ອຍ. ເຈົ້າໃສ່ຫຼາຍໂພດ ມັນບໍ່ໜັກບໍ່ ເວລາພັດ? ໜັກຄືກັນ. ກິນເຂົ້າ ກິນເຂົ້າທ່ຽງແລ້ວບໍ່? ຍັງ. ຍັງ. ໄດ້ຫຍັງກິນ? ໄດ້ຫຍັງກິນ? ຂົ້ວໄຂ່. ຂົ້ວໄຂ່. ຂົ້ວໄຂ່ອີກແລ້ວ. ແມ່ນ. ຍັງບໍ່ເບິດບໍ່ ໄຂ່ເອົາມາມື້ນະ? ຍັງ. ອໍ ຄືວ່າແລ້ວເນາະ 10 ແຕະ ໂຫ ເຈົ້າຊິກິນຊ່ຳໃດ? ເພິ່ນກັ້ນແລ້ວນະ ກໍ ໂອ້ ໂອ້ ເອົາຝັ່ງນີ້ແຫຼະບໍ່ຫ້ອງ ຫຼືວ່າເອົາຝັ່ງນີ້ບັດນີ້? ເອົາຝັ່ງນີ້ບັດນີ້ເນາະ. ຄືຂ້າງທາງນີ້ນີ້ຊິອ້ອມແອ້ມສຸດເລີຍບໍ່ນ້ອງນ້ຳ? ແມ່ນ. ແອ້ມຜາສຸດເລີຍ. ແມ່ນ. ໂອ້ ສະແດງວ່າໄມ້ສະຫຼ້ານີ້ຊິເບິດຫຼາຍກວ່າທາງເຮືອນນ້ອງໄຊ. ຍັງບໍ່ພໍບໍ່? ຍັງ. ຕຳອີກບໍ່ນີ້? ບໍ່ ແລ້ວລະຕຳ. ອັນເຂົ້າໂຕມິດນ້ອຍໆນີ້ເດ້ຊະ ມິດນ້ອຍໆນີ້ ເກັບອອກບໍ່? ມັນຄືບໍ່ໜຶ້ງໃສ່ກັນເນາະ ນ້ອຍໆນີ້ນະ. ມັນກິນບໍ່ແຊບ. ກິນບໍ່ແຊບ. ແມ່ນ. ຕຳສາມເທື່ອ ແລ້ວກໍມາເກັບອີກພີ່ນ້ອງ ເພື່ອຊິໄດ້ກິນ. ຕຳຄູ່ມື້ແລ້ວບັດນີ້ເນາະ. ແມ່ນ ໝົດແລ້ວຕຳຄູ່ມື້. ເບິດແລ້ວຕຳຄູ່ມື້. ເຂົ້າໃນເລົ້າເຈົ້າແຕ່ລະປີກໍກຸ້ມກິນບໍ່ນ້ອງນ້ຳ? ບໍ່ກຸ້ມ. ບໍ່ກຸ້ມ. ຂ້ອຍໝົດເລີຍ ດົນແລ້ວບໍ່ໄດ້ຕຳ. ໂຢ ບໍ່ໄດ້ຕຳແຕ່ດົນແລ້ວ ກໍຕັ້ງແຕ່ທາງທີມງານເຂົ້າມານີ້ກໍບໍ່ໄດ້ຄ່ອຍຕຳແລ້ວເນາະ. ແມ່ນ. ເພາະວ່າເພິ່ນຊື້ມາໃຫ້ພີ່ນ້ອງເອີຍ. ບັດນີ້ເຂົ້າເບິດແລ້ວກໍໂຢ ຕະຫຼອດເວນ. ແຕ່ເກົ່ານີ້ຕຳຕະຫຼອດເນາະ. ແມ່ນ. ຕຳເຊົ້າແລງ ເຊົ້າແລງບໍ່? ໂດຍ. ຕຳເຂົ້າຢູ່ໂຕຍ. ເພື່ອຄອບຄົວບັດໃຫຍ່ເນາະ. ຄັນແບບວ່າຢູ່ຜູ້ໜຶ່ງສອງຄົນນີ້ກະຕຳແຕ່ຕອນເຊົ້ານີ້ກະກຸ້ມຕອນແລງເນາະ. ແມ່ນ. ອັນນີ້ບັດຕຳແລ້ວກະຕ້ອງຕຳເຊົ້າແລງ ເຊົ້າແລງອີກແລ້ວບັດນີ້. ອັນນີ້ຈັກຊິພໍກິນຫຼືບໍ່ນີ້ ສະເພາະແຕ່ຄອບຄົວເຈົ້ານີ້ກະເນາະ ພໍບໍ່? ຕື່ມ. ຕື່ມອີກ. ແມ່ນ. ຂຶ້ນຕອນແລງນີ້ກຸ້ມ. ມາກິນຕອນແລງ. ມາກິນຕອນແລງນີ້ກຸ້ມ. ໂດຍ. ມາກິນຕອນເຊົ້າບໍ່ກຸ້ມເນາະ. ຕອນແລງກໍມາຕຳເພີ່ມອີກ. ໂດຍ. ອິດໃຫຍ່ຄັກອີ່ຫຼີເນາະ ຄັນເອົາໄປສີເອົາມາໜຶ້ງ ຈັກວ່າຊິອ່ອນຄັກບໍ່ຈັກ. ມິດຂາວເດ້ນີ້ເນາະ. ເຈົ້າເຄີຍເອົາໄປສີຢູ່ບໍ່ ເຂົ້າໄຮ່ນີ້? ເຄີຍຢູ່. ເຄີຍຢູ່ບໍ່? ໄກບໍ່ ໝ່ອງເອົາໄປສີ? ແຖວບ້ານນີ້. ຢູ່ໃນບ້ານນີ້ບໍ່? ຈ້າງສີສອບເທົ່າໃດ? ສອບ 20. ສອບ 20. ແມ່ນ. ເພິ່ນເອົາແພງເນາະ. ໂດຍ. ກະໂອເຄຢູ່ເດ້ ກະຊິໄຄກວ່າຕຳຢູ່ລະ ຂ້ອຍວ່າ ສອບ 20 ເອົາໄປສີຈັກເທື່ອລະສີ່ສອບນີ້ ສີ່ສອບກໍ 80 ພັນເນາະ. ແຕ່ວ່າສ່ວນຫຼາຍເພິ່ນຊິຕຳເອົາ ພີ່ນ້ອງ. ເຂົ້າສີເຮົາກິນມັນເປືອງ. ເປືອງບໍ່? ເອົ້າ ຄືວ່າເປືອງ? ຕຳນີ້ມັນບໍ່ເປືອງ. ຄັນເຂົ້າສີນີ້ບົດເປັນຮຳອີກບໍ່? ມັນເປືອງ. ມັນເປືອງ ກໍເລີຍຕຳເອົາດີກວ່າ. ແມ່ນ ເຮົາຕຳມັນບໍ່ເປືອງປານໃດ. ຕຳນີ້ໄດ້ທຸກເມັດເລີຍ. ແມ່ນ ກິນກະແຊບຕຳ. ກິນກະແຊບ. ແມ່ນ. ແມ່ນຢູ່ບໍ່? ແມ່ນ. ມັນກະແຊບຄືກັນນັ້ນແຫຼະ ເຂົ້າສີກະ. ເຂົ້າສີມັນຈາງໜ້ອຍໜຶ່ງ. ຈາງບໍ່? ແມ່ນ ມັນຈາງໜ້ອຍໜຶ່ງ. ໂອ້ ຊ່າງເວົ້າແທ້ເນາະ ເວົ້າໄປເລື້ອຍໆ ເຈົ້າກະ. ເຮົາເຄີຍແລ້ວ ເຄີຍກິນແລ້ວ. ກິນເຂົ້າສີກັບເຂົ້າມັນຕ່າງກັນ ເຮົາເຮັດຕຳມັນແຊບ. ຕຳນີ້ມັນຫອມມັນແຊບບໍ່? ແມ່ນ. ເພາະວ່າມັນມີອັນນີ້ທີ່ວ່າຕຳແບບມັນບໍ່ໄດ້ຜ່ານອີ່ຫຍັງເນາະ. ແມ່ນ. ຜ່ານຫົວບົດຫົວຫຍັງ ພີ່ນ້ອງເອີຍ ກິ່ນທີ່ວ່າເພິ່ນຕຳ ກິ່ນອີ່ຫຍັງ ແກບອີ່ຫຍັງຕຳລົງໄປນີ້ ມັນປະສົມກັນ ມັນຫອມບໍ່ ຫຼືຈັ່ງໃດເນາະ? ຫຼາຍຢ່າງເນາະ. ຕຳແລ້ວກໍມາເລີຍບໍ່ນີ້? ໂດຍ. ເພື່ອຊິໄດ້ກິນ ກະດົງຜັດກະຂາດເດ້. ອັນນີ້ກໍແມ່ນບໍ່ນີ້? ແມ່ນໝົດເທົ່າ ຊິຕຳອີກບໍ່ນີ້ກະ? ບໍ່ ຄົບແລ້ວ ຕຳເມື່ອຍແລ້ວ. ກະດຽວວ່າຊິຕຳອີກ. ຕຳຈັກຄົກແລ້ວນີ້ນະ? ສອງ. ສອງບໍ່ອັນນີ້ນະ? ເຕີມກ່ອນ. ຂອບໃຈເດີ. ຮ້ອນໆ ເປີດກິນໂລດ. ກຳລັງເຢັນ ໆ. ຜັດເຂົ້າເມື່ອຍໆເນາະ ວ່າຫຼາຍເນາະ. ໂດຍ. ມີແຮງຍາວໆເລີຍ. ສັງກະສີນີ້ ອັນເຈົ້າເປັນຄົນເລືອກເອງ ຫຼືວ່າແບບ ອັນນ່າ ຈັ່ງໃດເນາະ? ເລືອກເອງ. ເລືອກເອງແລ້ວບໍ່? ມັກສີນີ້ໂດຍຕົງເລີຍບໍ່? ສີຕົວໃດກໍມັກໝົດ. ມັກໝົດ ແຕ່ວ່າມັກຕົວນີ້ຫຼາຍກວ່າບໍ່? ກັນເຮົາເບິ່ງໝົດ. ຮະ? ເຮົາເຮັດ ເຈົ້າເບິ່ງຫຍັງ? ເຈົ້າເບິ່ງເມືອງຟ້າ? ບໍ່ແມ່ນ. ເຈົ້າເບິ່ງເຮືອນເພິ່ນ. ເບິ່ງເຮືອນໃຜ? ເຮົາເບິ່ງສີ. ອໍ ເບິ່ງສີໃນໂທລະສັບ. ບໍ່ ເຮົາເບິ່ງໝົດ ສີກໍໄດ້ ສີກໍໄດ້ ເຮົາຈະເບິ່ງ. ອໍ ເຈົ້າເບິ່ງສີ ແລະເບິ່ງສີທີ່ເຈົ້າຢາກໄດ້. ບໍ່ ພາໄປເບິ່ງຢູ່ພຸ້ນເລີຍບໍ່? ແບບບ່າວຈັນເວົ້າ ສີຕົວໃດເຈົ້າຢາກໄດ້ ເຈົ້າເລືອກ ລະວ່າສີຂຽວ ຫຼືວ່າສີນ້ຳເງິນ. ເພິ່ນໃຫ້ເຈົ້າເລືອກ ວ່ານີ້ເດີ ສີແດງ ສີນ້ຳເງິນ ແມ່ນ ສີທະເລ ແມ່ນ ສາມສີ ສີ່ສີ ສີຂຽວ ແມ່ນ ເຈົ້າມັກສີຕົວນີ້ຫຼາຍກວ່າ. ແມ່ນ ອໍ ໂອເຄ ແລ້ວຮຽບຮ້ອຍ ບາດນີ້ເຂົ້າແລ້ວ. ຍັງເດ້ ຍັງບໍ່? ຍັງອີກຂັ້ນຕອນນັ້ນນະ ຈັບມາຖູແປັດໆຢູ່. ໄດ້ຄືເດັດມັດແທ້ ບໍ່ ກໍເດັດມັດແທ້. ເມື່ອຍເດ້ ຕຳເຂົ້າແບບນີ້ນະ. ເປັນຫຍັງດຳໆມັນ ຮະ? ບໍ່ ແປດເກົ້າຄົນເນາະ. ແມ່ນ ຕຳເພື່ອຊິພໍກັນກິນພີ່ນ້ອງ. ມາເບິດແລ້ວເດ້ນີ້ເນາະ ເທື່ອດຽວເລີຍນີ້ເນາະ. ບໍ່ໄດ້ພໍໄດ້ຈານເດ້ ນ້ອງນ້ຳເວົ້າ. ມັນຄືຫຍັງນີ້? ຍັງຈະໄດ້ຕຳເພີ່ມ. ມັນຄືຫຍັງ? ບໍ່ຮູ້ກັນ. ແມ່ນ ມັນຢູ່ໃນ ຢູ່ໃນເຂົ້າຫັ້ນເດ້. ມັນຈະກົກຫຍັງບໍ່ຈັກເນາະ. ໝາກທີ່ມັນເປັນເຄືອ ບໍ່ຢາກແຕກປານໃດເນາະ ເຂົ້ານີ້ຖືວ່າດີຢູ່ ແຕ່ວ່າມັນບໍ່ຄ່ອຍ ໃຊ້ໝາກເຄືອໝາກໄມ້ຫັ້ນແຫຼະ ດຳໆ ຄ່ອຍໝຸ່ນປານໃດພີ່ນ້ອງເນາະ. ຄັນຕຳເຂົ້າໜ້ານີ້ໝຸ່ນບໍ່? ໝຸ່ນແລ້ວບໍ່ເຫຼືອ. ເອົ້າ ໝຸ່ນ ໝຸ່ນ ໝຸ່ນ. ເຈົ້າບໍ່ເຄີຍຕຳບໍ່? ເຂົ້າໜ້າໝຸ່ນຄັກປານຫຍັງເນາະ. ບໍ່ໄດ້ຊື້ເຂົ້າໜ້າ ຊື້ແຕ່ເຂົ້າໄຮ່. ສົມມຸດວ່າບໍ່ໄລ່ໝໍ້ກິນເລີຍນີ້ເປັນແນວໃດເຈົ້າວ່າ? ເອົາ ມັນນະ ມັນບໍ່? ລອງດູ ເປັນແມ່ທ້ອງເດ້ ເປັນແມ່ທ້ອງເດ້. ບໍ່? ໂອ້ ທ້ອງ ມັນຊິດຶບດັບຢູ່ໃນທ້ອງນະ. ມັນຊິບໍ່ຄືເຮົາກິນໃນໝາກຕາເວັນນີ້ບໍ່ ອອກມັນ ໆ. ລອງເບິ່ງດູເຈົ້າ. ມີແຕ່ເມັດໃຫຍ່ໆເນາະ ເຂົ້າເນາະ ຄັກອີ່ຫຼີ ພີ່ນ້ອງເນາະ. ສີແດງ. ເອົາໄປດຳໃສ່ນາໄດ້ບໍ່? ບໍ່ໄດ້ດອກ ເຂົ້າໄຮ່ ບໍ່ໄດ້. ຖືກນ້ຳມັນບໍ່ອອກເລີຍເນາະ ມັນ ແມ່ນ ດີດບໍ່ໄດ້ເນາະ. ອັນນີ້ຄືມັນບໍ່ໄດ້ຕ້ອງການນ້ຳ ແມ່ນ ຢູ່ໃນບົນບົກເນາະ ແບບບໍ່ຕ້ອງການກໍແບບບໍ່ຫຼາຍຫັ້ນນະ. ແມ່ນໆ ກະຢູ່ໄດ້ຫັ້ນນະ. ໂດຍ ແຕ່ວ່າມັນຊິທົນກວ່າເຂົ້ານາຫຼາຍເທົ່າຢູ່. ເຂົ້າໄຮ່ນີ້ ເວລາຝົນຕົກມັນກະກິນຢູ່ໃນດິນຈຸ່ມໆຫັ້ນເນາະ. ເພິ່ນຜູ້ນີ້ມັກຢູ່ດົງຢູ່ປ່າເດີພີ່ນ້ອງເອີຍ. ປະມານນີ້ພີ່ນ້ອງ ບໍ່ໄດ້ເອົາຮຳມ້ຽນໃຫ້ເປັດບໍ່? ບໍ່ ເປັດກໍບໍ່ມີ ອີຫຍັງກໍບໍ່ມີ. ບໍ່ ໂອເຄ ໂອເຄເນາະ ພີ່ນ້ອງເນາະ. ປະມານນີ້ແຫຼະ ນ້ອງນ້ຳເອີຍເນາະ. ໃຫ້ເພິ່ນຕຳເຂົ້າຕຳຫຍັງກ່ອນພີ່ນ້ອງເນາະ. ຊ່ຳນີ້ບໍ່ພໍກິນພີ່ນ້ອງ. ບໍ່ໄຫວແລ້ວ ລາວວ່າຮ້ອນແດດແລ້ວ ເບິ່ງແດ່ ເຫື່ອອອກເປັນເມັດເປັນເມັດຢູ່. ຄັກບໍ່? ຕອນແລງ ຕອນແລງຕຳໃໝ່ບໍ່? ໂດຍ. ຕຳໃໝ່ ຕຳເຂົ້າບໍ່ໄດ້ເຮັດອີ່ຫຍັງແຫຼະເນາະ ຕຳແຕ່ເຂົ້ານີ້ແຫຼະພີ່ນ້ອງເນາະ. ຕຳກັບແມ່ລາວກໍໄດ້ ຕຳຫາກໍໄດ້ຊຸດດຽວນີ້ບໍ່ນີ້ນ້ອງນ້ຳ? ສອງ ນີ້ຄື ໂອ້ ສອງເລີຍເນາະ ສອງຊຸດລະ. ໂອ້ ກໍພໍກິນແລ້ວຫັ້ນ ນີ້ ນີ້ກະໂຕທີ່ເພິ່ນແລ້ວແລ້ວເນາະພີ່ນ້ອງເອີຍ. ດຽວຈະວ່າກັນໃໝ່ ດຽວອັນ ຕອນນັ້ນເພິ່ນເອົາສັງກະສີມາ ພີ່ນ້ອງ ດຽວຈະມາຖ່າຍໃຫ້ເບິ່ງນຳກັນເນາະ. ສີທີ່ເພິ່ນໄດ້ມາເລືອກກໍຄືສີນ້ຳເງິນ ພີ່ນ້ອງເນາະ ສີດຳ. ທາງຊ່າງເພິ່ນກັບພີ່ນ້ອງ ໄມ້ກໍບໍ່ຮູ້ວ່າຊິພໍຫຼືບໍ່ ໄມ້ 18 ແຕ່ວ່າໄລ່ ບໍ່ພໍບໍ່? ເອົາເບິ່ງນຳກັນເນາະ ເພາະວ່າລາວອັນເຮັດໃຫ້ຖີ່ເດ້. ອໍ ມັນຊິແໜ້ນໜາກວ່າເກົ່າລາວວ່າ ໂດຍ ມັນຊິແໜ້ນໜາກວ່າເຮັດຫ່າງລາວວ່າ. ໂດຍ ເພາະວ່າ ໂອ້ ມັນມີຫຼາຍ ເບິ່ງກໍເປັນຕາແໜ້ນຄັກເດ້. ແມ່ນ ເຮືອນນ້ອງນ້ຳເພິ່ນ ຂຶ້ນໄປມັນກໍບໍ່ໄດ້ສັ່ນຄອນປານໃດ. ມັນກໍບໍ່ໄດ້ອັນນັ້ນນະ ຕີນຊອກຕີນເສົານີ້ກໍເພິ່ນເຮັດໃຫ້. ແມ່ນ ລາວເຕະ ໂອ້ ລາວເຕະດີເດ້. ເຕະດີ ແຕ່ວ່າ ພີ່ນ້ອງເອີຍ ລາວເຮັດຖືວ່າໂອເຄ. ເຮົາ ພີ່ນ້ອງ ນຳເບິ່ງໂລດນີ້ ພຽງກັນເລີຍພີ່ນ້ອງເອີຍ. ແນມຈາກຕົວນີ້ໄປມັນກໍບໍ່ໄດ້ວ່າ ຖື ນີ້ ຖືວ່າອັນຕົ້ນເສົາມັນຊິຄົດ ແຕ່ວ່າເວລາເຮົາແນແບບນີ້ມັນກໍ ແຕກຕ່າງກັນຫຼາຍ. ແມ່ນ ມັນຕົງຢູ່ໃດພີ່ນ້ອງເອີຍ. ຕົງນະ ຕົງເລີຍ ຕົງລິບເລີຍພີ່ນ້ອງເອີຍ. ໃນການຢູ່ ໃນການຢູ່ເນາະ ສ້າງແລ້ວ ຄັກຢູ່ເນາະ. ໂດຍ ປ່ຽນສ້າງໃໝ່ເນາະ ກໍຖືວ່າໂອເຄເນາະ. ໂດຍ ມີອັນ FC ຄອມເມັນມາ ໂອ້ ຄັກຫຼາຍ ຄັກຫຼາຍ ຄັກພີ່ນ້ອງ ເຮືອນນ້ອງນ້ຳ. ໄປຊະພີ່ນ້ອງເອີຍເນາະ ໄປເລີຍເດີ ບໍ່ຫຼາຍເດີ. ໂດຍ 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 ຂ້ອຍກໍຊິໄປຄືກັນແຫຼະ ຂ້ອຍກໍ ໂອເຄຊະ ໄປປະແລ້ວແຫຼະບັດນີ້ນ້ອງນ້ຳ. ໂດຍ ກິນເຂົ້າກິນນ້ຳກ່ອນ. ກິນມາແລ້ວ ໄປກິນນີ້ ກິນເຮືອນນ້ອງໄຊ. ໂດຍ ກິນຢູ່ເຮືອນນ້ອງໄຊຍົກໜຶ່ງ ກິນມາແຕ່ພຸ້ນຍົກໜຶ່ງ ກິນເພີ ມາຮອດນ້ອງໄຊໃສ່ອີກ. ລືມແລ້ວ ເວົ້າແລ້ວກໍເອົາໄອ້ປີ້ງມາໃຫ້ທາງນ້ອງນ້ຳເພິ່ນກ່ອນພີ່ນ້ອງເອີຍ. ໄປພີ່ນ້ອງເອີຍ ທາງນ້ອງນ້ຳເພິ່ນມາກິນແຕ່ໄຂ່ເນາະ. ມື້ນີ້ຊື້ປີ້ງຕັບປີ້ງໄກ່ມາໃຫ້ເພິ່ນສາມປີ້ງເນາະພີ່ນ້ອງເອີຍ. ເພິ່ນໃສ່ຖີ່ແໜ້ນດີພີ່ນ້ອງ ເຮືອນນ້ອງນ້ຳນີ້ ຄັກໆເນາະ. ໃສ່ຖີ່ດີ ໃສ່ຫຼາຍກໍແໜ້ນຄັກພີ່ນ້ອງເອີຍ. ມາດຕະຖານ ມາດຕະຖານ. ອ້າວ ມາແຕ່ໃສອ້າຍ? ແຕ່ເກັບໝາກກະແຕັບ. ມາແຕ່ເກັບໝາກກະແຕັບ ໃສເບິ່ງຫາ. ໂອ້ ໄດ້ຫຼາຍບໍ່? ໂອ້ ມີໝາກ ມີໝາກແປບນຳ. ສະບາຍດີເດີອ້າຍເດີ. ໂດຍ ມີໝາກປີນຳ. ເອົາ ນ້ອງນ້ຳ ປີ້ງ. ໂດຍ ປ່ຽນກິນປີ້ງແດ່ ກິນແຕ່ຂົ້ວໄຂ່ ກິນປີ້ງນຳເນາະ. ໂອເຄຊະ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈທາງຊ່ອງບ່າວໄລເນາະພີ່ນ້ອງເອີຍ. ສຳລັບຄລິບນີ້ ບ່າວໄລກັບນ້ອງນ້ຳຂໍໂຕລາໄປແລ້ວພີ່ນ້ອງ ສະບາຍດີເດີ. ໄປພີ່ນ້ອງ.